ມາທຸກຄົນ ດຽວເຮົາຊິມາສຳພາດອົງຂີ້ຄ້ານແບບສະບັບເຕັມ ຖາມຈາກໃຈເລີຍເດີ. ຈ້າ ໂອເຄ. ຊິຖາມສະບັບເຕັມວ່າ ຖາມຈາກໃຈ ຕອບຈາກໃຈເດ້. ເປັນຫຍັງຄືວ່າຂີ້ຄ້ານແທ້? ເວົ້າເລື່ອງຄ້ານ ເວົ້າໄປມັນກໍບໍ່ຮູ້ພວກເຈົ້ານະ ຄົນບໍ່ຄ້ານຄືຂ້ອຍນະ. ເປັນຫຍັງ? ຂ້ອຍນະຄ້ານແທ້ ມັນໄປເຮັດຫຍັງບໍ່ໄດ້ນະ ມີແຕ່ນອນຢ່າງດຽວ. ພວກເຈົ້າຄົນດຸຄົນໝັ່ນນີ້ບໍ່ທັນຮູ້. ຊ່າງເວົ້າເນາະ ຄ້ານແຖມຍັງບໍ່ພໍ ແຖມຍັງສົກກະປົກ ຍັງຍ່ຽວໃສ່ກ້ອງລ້າງອີກ ເປັນຫຍັງຕ້ອງເຮັດແບບນັ້ນ? ອັນນັ້ນແຫຼະ ເຂົາວ່າຄວາມຄ້ານນະ ຄ້ານໄປໃສບໍ່ໄດ້ ຈົນເອົາລາກຂ້ອຍອອກຍ່ຽວທາງນອກ ລົງດິນກໍລົງບໍ່ໄດ້ ຍ້ອນຄ້ານ. ກໍຄຶມໂພດ ບ້ານເມືອງເຂົາເດ້ ກໍຄວນປັບຄວນປຸງໄດ້ລະບໍ່? ຫຼັງຈາກນີ້ສົມມຸດວ່າບໍ່ມີຣີວອກຣີວິວ ບໍ່ມີງານຣີວິວມາແບບນີ້ ໂຕຊິເຮັດແນວໃດ? ບໍ່ມີເງິນກັບໄປຄືເປັນຄືເກົ່າ ມັນກໍຕາຍແຫຼະ ກໍເລີຍຕ້ອງປັບປຸງຕົວເອງໄປ ຜັນປ່ຽນໄປເລື້ອຍໆແຫຼະຫວາ. ເລື່ອງຕາຍ ຕາຍມັນຕາຍ ບໍ່ເປັນຫຍັງ ມັນຢາກຂີ້ຄ້ານໄປໃສບໍ່ໄດ້ ກໍເຮັດແບບນັ້ນແຫຼະ. ໂອ້ຍ ເບິດຄຳຊິເວົ້າ ຢ່າງໜ້ອຍໆ ໂຕກໍເດືອນໜຶ່ງກໍໄປນຳເມຍຊາ 15 ມື້ ໄປວຽກ ຄັນບໍ່ເຮັດແທ້ກໍໄດ້ຫັ້ນນະ. ໂອ້ຍ ຢ່າເວົ້າ 15 ມື້ ມື້ໜຶ່ງກໍບໍ່ໄປ ເວລາໜຶ່ງກໍບໍ່ໄປ. ໃຫ້ເຂົາລ້ຽງນີ້ຈັກມື້ ມື້ໃດເຂົາເມື່ອຍແນ່ ເຂົາໜີປະ ມັນກໍຕາຍແຫຼະ. ໂອ້ ບໍ່ໃຫ້ໜີນະ ບໍ່ໃຫ້ໜີໄປໃສລະ ມີແຕ່ຢູ່ລ້ຽງຂ້ອຍຜູ້ດຽວ. ອັນກັນເປັນເມຍໂຕນີ້ຕາຍດົນແລ້ວເນາະ ໄປຢູ່ຫາຫຍັງ? ໄປໃສບໍ່ໄດ້ ຢູ່ລ້ຽງຂ້ອຍໃຫ້ມັນຈົບຄວາມສິ້ນຄວາມຕາຍໄປຈາກກັນແລ້ວ ຈັ່ງໄປໃສຈັ່ງໄປ. ຄັນຂ້ອຍຍັງຢູ່ນັ້ນ ບໍ່ໃຫ້ໄປໃສ. ເວົ້າກວນຕີນຄັກຂະໜາດເລີຍ ເວົ້າ ຍອມເລີຍ. ປັບປຸງຈັກໜ່ອຍ ຄ່ອຍປັບຄ່ອຍປຸງໄປ ແມ່ນຊິມາຄ້ານຢູ່ນີ້ແຕ່ຜູ້ດຽວໂຕ. ບ້ານເມືອງເຂົາເດ້ ກໍໄດ້ຄ້ານ ກໍເຫັນບໍ່ ກໍໄດ້ຢູ່ເຮືອນແບບນີ້ແຫຼະຄ້ານ ບໍ່ອາຍບ້ານອາຍເມືອງເຂົາຫວາ? ໂອ້ ປັບປຸງ ຢ້ານປັບບໍ່ໄດ້ລະເວີຍ. ບໍ່ມີຄວາມຮູ້ສຶກອາຍນຳໂຕເລີຍຫວາ? ເຫັນບ້ານເມືອງເຂົາຢູ່ເຮືອນງາມ ຕົວເອງຢູ່ເຮືອນຕູບແບບນີ້. ເວົ້າເລື່ອງອາຍ ກໍບໍ່ຮູ້ອາຍລະເວີຍ. ຄວາມຄ້ານມັນເຕັມໂຕຢູ່ແລ້ວ ໄປໃສກໍໄປບໍ່ໄດ້ ມີແຕ່ນອນຢ່າງດຽວ. ຂະໜາດລົງດິນຍ່ຽວຍັງລົງບໍ່ໄດ້ລະ. ໂອ້ ຢາກແຕ່ນອນທັງເຮືອນ. ຢ່າງນ້ອຍໆກໍເບິ່ງບໍ່ຮູ້ອາຍແດ່ ເບິ່ງເຮືອນກັນ ຈັກມື້ໃດຊິລົ້ມ ເສົາປວກກິນເບິດແລ້ວນີ້ ເບິ່ງນີ້ວ່າປວກເຕັມຢູ່. ມັນລົ້ມມື້ໃດ ໂຕຊິໄປນອນໃສບາດນີ້? ຖ້າມັນລົ້ມແລ້ວ ບອກເຂົາມາເຮັດໃໝ່. ໃຜເຮັດໃຫ້ໂຕ? ບໍ່ມີໃຜເຮັດ ແລ້ວກໍຢູ່ເຮືອນນະ ຢູ່ເຮືອນລົ້ມຫັ້ນແຫຼ້ວ. ໂອ້ ໃຜຊິໄປເປັນຄ້ອຍໂຕ ຄັນໂຕບໍ່ປັບປຸງໂຕ? ການກັນຊ່ອຍໄດ້ຮອດມື້ໃດຊິຮູ້ ຄັນໂຕບໍ່ຮຽນປັບຮຽນປຸງຮຽນເຮັດໄປ ກັນຊ່ອຍໄດ້ສ່ຳໃດກໍສ່ຳຊິກັນຊ່ອຍ ກັນຊ່ອຍໄປບໍ່ໄຫວແລ້ວກັນກໍໄດ້ຖອຍ. ປັບປຸງ ປັບບໍ່ໄດ້ບໍ່ ຢ້ານປັບ ໂອ້ ປັບບໍ່ໄດ້ລະເວີຍ. ຊີວິດເຮົານີ້ມີ ໂອ້ ມີແຕ່ຄ້ານຢ່າງດຽວ ໄປໃສໄປໄດ້ ປັບປຸງໄປລາຍອື່ນໄປແບບເຮັດຄືເຂົາ ໝັ່ນຄືເຂົາ ໄປເວລາໜຶ່ງເວລາໃດ ໄປນຳເມຍບໍ່ໄດ້ຢ່າງເດັດຂາດ. ຄັນງານຣີວິວງານອັນນີ້ໄດ້ແມ່ນບໍ່? ໄດ້ງານນີ້ນະ. ໂອ້ ບາດເຂົາບໍ່ຈ້າງບໍ່ຣີວິວເດ້ ເຂົາບໍ່ໃຊ້ບໍ່ຫາເດ້ ເຮັດແນວໃດບາດນີ້? ມັນກໍຢູ່ນອນເຂົາ ນອນຄືເກົ່າຫັ້ນແຫຼ້ວ. ໂອ້ຍ ນອນຄືເກົ່າກໍປັບໄປເປັນຄືເກົ່າຫັ້ນແຫຼະ. ບໍ່ໃຫ້ເມຍໜຶ້ງເຂົ້າຕັກນ້ຳ ເຮັດກິນໃຫ້ມັນມາກິນ ຈຶ່ງຄ່ອຍລຸກ ບາງເທື່ອກໍບໍ່ລຸກ ຄັນກິນແລ້ວ. ຍອມທຸກຄົນເອີຍ ເປັນອັນນີ້ ເຮົາກໍຢາກປ່ຽນແປງຢູ່ ແຕ່ວ່າອັນນີ້ແຫຼະ ຫຼັກໆ ລາວກໍຢາກເຮັດແຕ່ງານແບບນີ້ ໃຫ້ລາວໄປເຮັດອັນນັ້ນອັນນີ້ແທ້ໆ ລາວກໍຍັງຢືນຢັນຄຳເກົ່າວ່າຊິເຮັດແບບເກົ່າຫັ້ນນະ. ແຕ່ງານຣີວິວອີ່ຫຍັງນີ້ລາວເຮັດໄດ້ ລາວວ່າ ກະຢາກຫຍຸ້ງໄດ໋ ເຮົາຮອດມື້ໃດມື້ໜຶ່ງເພິ່ນບໍ່ຈ້າງຣີວິວ ເຮົາກໍຈັກຊິໄປເຮັດອີ່ຫຍັງເນາະ ຊ່ວຍຫັ້ນນະ ກໍແລ້ວແຕ່ທຸກຄົນຫັ້ນແຫຼະຕັດສິນ ເຮົາກໍຖາມສ່ຳນີ້ ຖາມຄວາມໃນໃຈລາວຫັ້ນແຫຼະ ຄົນເອີຍ.